ບໍ່ແມ່ນຕັ້ງເວົ້າ ມື້ນີ້ເພິ່ນຊັກ ຂ້ອຍຈົນຢ້ານ ຂ້ອຍບໍ່ເຄີຍເຫັນ. ບໍ່ແມ່ນ ຂໍອະນຸຍາດບັດຄຳໃຫ້ພີ່ນ້ອງ ລາວວ່າເຂົ້າປ່າໄປຖ່າຍ ພໍດີບຸນເພັງເພິ່ນໄປນຳພໍດີ ຄັນບຸນເພັງບໍ່ໄປນຳນັ້ນ ໂອ້ຍ ບໍ່ຢາກເວົ້າ. ເຫັນບໍ່ ຕົ້ນວິກມັນຊິເປັນຂຸມເນາະ ກໍເປັນຂຸມເລິກໆ ເພາະວ່າເຂົາຕ້ອງເອົານ້ຳເອົາໄວ້ ລາວພັດລົ້ມ ປຶບ ດີແຕ່ບໍ່ໄຫຼລົງຂຸມຫັ້ນນະ ຂຸມນັ້ນກໍມີນ້ຳ. ມີນ້ຳ ບໍ່? ບໍ່ມີ ນ້ຳບໍ່ຫຼາຍ ແຕ່ມັນບໍ່ລົງນະ ປະມານພຸ້ນ. ໂອ້ໂກຍ ຂ້ອຍເຮັດບໍ່ເປັນເລີຍ ຂ້ອຍໄດ້ແຕ່ຈັກຊິໂຈມ ຈັກຊິຫງາຍ ຈັກຊິຕະແຄງ. ອ້າຍເພິ່ນບອກ ຕະແຄງ ຕະແຄງ. ປາດ ແຕ່ຂ້ອຍຈົນຢ້ານ ອ້າຍເກິ່ງກໍບໍ່ຢູ່ ເພິ່ນໄປກ່ຽວເຂົ້າ ເພິ່ນໄປກ່ຽວເຂົ້າ ເຂົ້າເພິ່ນກໍຊິບໍ່ມີກິນແລ້ວ ເພິ່ນກໍເລີຍໄປຮັບກ່ຽວ. ເປັນແຕ່ລາວບໍ່? ເປັນແຕ່ລາວ ຫາກະເປັນ ຫາກະເປັນ. ໂອ້ ຫາກະເປັນຕອນສາວນີ້. ອໍ ຫາກະເປັນຕອນເປັນຜູ້ສາວນີ້ ພໍ່ແມ່ພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບ. ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນກັນ ແລະ ສະບາຍດີເດີພໍ່ແມ່ພີ່ນ້ອງລຸງປ້າອາວອາທີ່ຢູ່ຕ່າງປະເທດ ແລະ ເຄົາລົບຢ່າງສູງ. ມື້ນີ້ບ່າວນົງຂໍອະນຸຍາດບາດຄຳພໍ່ແມ່ພີ່ນ້ອງ ຫຼັງຈາກທີ່ຊ່ວງໜຶ່ງກໍເກີດກະແສດຣາມາເນາະ ແຕ່ກະບໍ່ເປັນຫຍັງ ບ່າວນົງກະຖືວ່າບໍ່ແມ່ນວ່າກຽດຊັງເພິ່ນບໍ ພໍ່ແມ່ພີ່ນ້ອງ ບໍ່ໄດ້ກຽດບໍ່ໄດ້ຊັງ ແຕ່ວ່າກະມັນນ້ອຍອົກຕ່ຳໃຈຊື່ໆ ແຕ່ກະບໍ່ໄດ້ກຽດບໍ່ໄດ້ຊັງ ບໍ່ເປັນຫຍັງ ພໍ່ແມ່ພີ່ນ້ອງ ມັນຜ່ານໄປແລ້ວ ບໍ່ເອົາເລື່ອງເກົ່າມາເວົ້າດີກວ່າເນາະ. ມື້ນີ້ມາເລີ່ມຕົ້ນໃໝ່ ມາຫາເອື້ອຍແດງ ພໍ່ແມ່ພີ່ນ້ອງ ມາຫາເອື້ອຍແດງ ມາຢ້ຽມຢາມຖາມຂ່າວທີ່ເພິ່ນໄດ້ລູກໃໝ່ໆ ໄດ້ນ້ອງໃໝ່ເນາະ. ບ່າວນົງກະຊິຊື້ອັນນີ້ຝາກເພິ່ນໃຫ້ເພິ່ນເນາະ ບໍ່ຮູ້ວ່າຊິກິນໄດ້ບໍ່ ແຕ່ວ່າກະຊິໃຫ້ຜົວເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ໃຫ້ຜົວເພິ່ນໄດ້ຢູ່ໄດ້ກິນຫັ້ນແຫຼະ. ຖ້າວ່າອີກສ່ວນໜຶ່ງເພິ່ນກະຫາໃຫ້ເມຍເພິ່ນ ອີກສ່ວນໜຶ່ງເພິ່ນຫາບໍ່ໄດ້ ເພິ່ນກະຊິໄດ້ກິນສ່ວນນີ້ ພໍ່ແມ່ພີ່ນ້ອງເນາະ. ໂອ້ ປາດໂທ້ ຫຼານໆເພິ່ນກໍມາຫຼິ້ນນຳ ພໍ່ແມ່ພີ່ນ້ອງ. ໄປໃສ? ໄປແລ້ວບໍ່? ເອົ້າ ເພິ່ນກຳລັງເກືອໝູ ພີ່ນ້ອງ. ໂອ້ ໂຕ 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 ບັນຍາກາດຕອນຫົວຄ່ຳຫົວແລງ ຈັກວ່າອ້າຍເພິ່ນໄປໃສມື້ນີ້. ເຮັດຫຍັງຢູ່? ເຮັດຫຍັງຢູ່ເລີຍ? ອາຍແລ້ວ ນ້ອງເພິ່ນອາຍ ເພິ່ນນັ່ງຫຼິ້ນຢູ່ນີ້ແຫຼະ ພີ່ນ້ອງ. ໄປເບິ່ງບັນຍາກາດນຳກັນ ພີ່ນ້ອງ. ໂຕ ໂອ້ ເພິ່ນກຳລັງຄືຊິຕົ້ມເຂົ້າ ຕົ້ມນ້ຳ ເພິ່ນຄືຊິຕົ້ມນ້ຳ. ນີ້ໆ ພີ່ນ້ອງ. ໂອ້ ຕອນນັ້ນເພິ່ນນອນຢູ່ນີ້ ພີ່ນ້ອງ ເອື້ອຍແດງເພິ່ນເນາະ. ມື້ນີ້ກະມາຖາມຂ່າວຄາວເອື້ອຍແດງເພິ່ນ. ເພິ່ນກຳລັງເກືອໝູ ໝູເພິ່ນງາມແທ້ໆ. ເຮັດຄືບ່າວນົງມັດໝູບໍ່ເປັນ ໝູຫຼຸດ ເທົ່າດຽວນີ້ຍັງບໍ່ມາຢູ່. ເຮັດຫຍັງຢູ່ນໍ? ປາດໂຕ ໂຕ ໝູເພິ່ນພີເລີຍ. ອ້າຍເພິ່ນໄປໃສນະເອື້ອຍ? ໂອ້ ໝູສ່ຳນີ້ໄດ້ເທົ່າໃດລາຄາ ຄິດວ່າໝູສ່ຳນີ້? ຮອດບໍ່ ລ້ານສອງລ້ານ? ອ້າວ ບໍ່ຮອດ. ບ່າວນົງຄິດວ່າເກືອບ 2 ລ້ານກວ່າພຸ້ນເດ້ ເພາະວ່າໝູເພິ່ນພີອີ່ຫຼີ. ໂຕ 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 ກິນເຂົ້າກິນນ້ຳແລ້ວບໍ່? ຍັງ. ໄຄແນ່ແລ້ວບໍ່ຮ່າງກາຍ? ໄຄແນ່. ໄຄແນ່ແລ້ວເນາະ. ອັນ ຄືເຈົ້ານີ້ຕ້ອງກິນອີ່ຫຍັງໄດ້ແດ່? ຄືແບບແມ່ ອັນ ເອີ້ນວ່າແມ່ມານບໍ່ ຫຼືຈັ່ງໃດ? ບໍ່ແມ່ນແມ່ມານເນາະ. ຊິບ່າວນົງຊິວ່າຈັ່ງໃດລະເນາະ. ຜູ້ຄອດລູກໃໝ່ນີ້ ຄະລຳຕ້ອງກິນອີ່ຫຍັງໃດນີ້ ກິນອີ່ຫຍັງໃດແດ່? ກິນປາຄໍ່. ປາຄໍ່ຢ່າງດຽວ? ປາຄໍ່ໜໍ່ໄມ້. ໂອ້ ປາຄໍ່ໜໍ່ໄມ້. ແຕ່ ໂອ້ ຄືຊິຄະລຳຫຼາຍຢ່າງແທ້. ແຕ່ວ່າມັກກິນບໍ່ໄດ້ບໍ່ ໝາກແຕງ? ເອີ ໝາກແຕງກິນບໍ່ໄດ້ແມ່ພີ່ນ້ອງ. ບ່າວນົງຊື້ໝາກແຕງມາຝາກ ອ້າຍກໍຊິກິນໄດ້ຢູ່ຕິເນາະ? ກິນໄດ້. ເອີ ອ້າຍເພິ່ນກິນໄດ້ຢູ່. ເອົ້າ ເອົ້າ ນຶກວ່າອ້າຍເພິ່ນ. ອັນນີ້ບໍ່ລູກສາວນະ? ໂອ້ ລູກສາວເພິ່ນ ນີ້ແຫຼະພໍ່ແມ່ພີ່ນ້ອງ ລູກສາວກົກ. ຊິເອົາຂະໜົມໃຫ້ລູກສາວກົກເພິ່ນກັນ ບໍ່ໄດ້ເຫັນໜ້າຈັກເທື່ອ. ມາແຕ່ລະເທື່ອ ເຫັນແຕ່ອັນແມ່ກັບອັນພໍ່ເພິ່ນ. ເອົາລະ ຂະໜົມ ເອົາໄວ້. ເອີ ອາຍເດ້ ເພິ່ນອາຍ. ບໍ່ຕ້ອງອາຍເດີ ອ້າຍມາດີ ອ້າຍມາດີ ອ້າຍບໍ່ໄດ້ມາຮ້າຍ. ເອົ້າ ນັ່ງຂາຍຂະໜົມພໍດີເລີຍນີ້. ເອີ ອັນເດີ ໄວ້ກິນເດີ ກິນໄກ່ເດີ ແບ່ງໃຫ້ໝູ່ກິນນຳ. ແມ່ກິນບໍ່ໄດ້ແລ້ວນີ້ ແມ່ຄະລຳຢູ່. ອ້າຍນ້ອຍກໍອາຍ. ທຳມະດາແຫຼະ ເພິ່ນບໍ່ເຄີຍ. ຈ້າ ເອົ້າ ບ່າວນົງ ອັນ ໂອ້ຍ ນັ່ງດີໆກ່ອນ ຈັ່ງນີ້ ຂໍອະນຸຍາດນັ່ງ. ອ້າວ ຂອງຝາກບ່າວນົງ ເຖິງກິນບໍ່ໄດ້ກະ ຈັ່ງໃດແຫຼະ ກິນບໍ່ໄດ້ກະໃຫ້ຜົວແລ້ວໄດ້ກິນເນາະ. ເອີ ເພິ່ນຍັງຄະລຳຢູ່ ກິນໄດ້ແຕ່ປາຄໍ່ ປາຄໍ່ພັນກໍບໍ່ໄດ້ເນາະ. ບໍ່ໄດ້. ຄັນເຮົາໄປຊື້ຢູ່ຕະຫຼາດນີ້ ເຮົາຕ້ອງວ່າປາຄໍ່ຫຍັງ? ປາຄໍ່ນາ. ປາຄໍ່ນາ. ໂອ້ ແຖວນີ້ກະພໍມີຢູ່ບໍ່ ປາຄໍ່ນາ ຫາ? ມີຢູ່ ພໍໄດ້ກິນ. ໂອ້ ພໍໄດ້ກິນເນາະ. ເອີ ກິນກົບ ກິນໄດ້. ກົບກໍກິນໄດ້ ຂຽດກໍໄດ້ເນາະ. ເອີ ຂຽດບໍ່ໄດ້ແລ້ວ. ໂອ້ ກົບບໍ່ໄດ້ ຂຽດກໍບໍ່ໄດ້. ເອີ ກົບມັນກິນໄດ້. ໂອ້ ກົບກໍກົບນາ. ໂດຍ ເອີ ກົບພັນບໍ່ໄດ້. ໂອ້ ຈັ່ງຊັ້ນເນາະ. ໂທ້ໆໆ ອ້າຍເພິ່ນກໍໄປຫາເຮັດວຽກເນາະ. ນຶກວ່າໄປກ່ຽວເຂົ້າ ໄປເອົາຟືນ. ໂອ້ ເອົາຟືນດັງ. ເອີ ວ່າແຫຼະ ແຕ່ກ່ອນກະເອື້ອຍເພິ່ນ ອ້າຍເພິ່ນກະໄປວຽກ ວຽກໜັກໆ ວ່າຊັ້ນເຖາະ. ແຕ່ກ່ອນກະເອື້ອຍເພິ່ນຫາ ດຽວນີ້ເອື້ອຍເພິ່ນຕີງບໍ່ໄດ້ວ່າຊັ້ນເນາະ. ເອີ ໂດຍ ເອີ້ນວ່າເຮັດງານໜັກຍັງບໍ່ໄດ້ ຈັກເດືອນນະ ຄິດວ່າ? ຈົນລູກໃຫຍ່ແລ້ວ. ໂອ້ ຈົນລູກໃຫຍ່ ວ່າກະຄິດວ່າຍັງເອີ້ນວ່າເຂົ້າອູ່ ຍັງເຂົ້າອູ່ ບໍ່ແມ່ນເນາະ ຈົນວ່າລູກໃຫຍ່ ໄປເຮັດວຽກໄດ້. ໂອ້ ໂອ້ ເອື້ອຍເພິ່ນກັບແລ້ວເນາະ ກັບແຕ່ມື້ໃດແຫຼະ ເອື້ອຍພອນວິໄລ? ແຕ່ເຮົາຂຶ້ນ. ໂອ້ ຂຶ້ນອັນນີ້ຈັກມື້ແລ້ວ? ສາມມື້ນີ້. ໂອ້ ສາມມື້ນີ້ ມື້ກ່ອນບ່າວນົງໄປມາກະມື້ທີສາມ ມານີ້ກະເພິ່ນຂຶ້ນມາແລ້ວສາມມື້ ພໍ່ແມ່ພີ່ນ້ອງ. ໄດ້ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ໂອ້ຍ ໝານແທ້ເດ້. ດີໄດ໋ຜູ້ຍິງ ບໍ່ແມ່ນຕັ້ງເວົ້າ. ເອີ ກະບໍ່ແນ່ເນາະ. ບັດໃຫຍ່ມາພັດເປັນແນວອື່ນເດ້ ຜູ້ຍິງກໍໄດ້. ເອີ ຈັກແຫຼະ ຫາແຖວເຂດນີ້ ຜູ້ຍິງເພິ່ນຊິວ່າ ບອກໄດ້ໃຊ້ງ່າຍ ໄດ້ວຽກໄດ້ການ ພໍ່ແມ່ພີ່ນ້ອງ. ຜູ້ຊາຍກໍໄດ້ຄືກັນນັ້ນແຫຼະ ແຕ່ວ່າມັນຫາຍາກເນາະ. ໂດຍ ມັນຫາຍາກ. ເອີ ເອົ້າ ບັນຍາກາດຕອນຄ່ຳຫົວແລງຂອງເພິ່ນກະເກືອເປັດເກືອໄກ່ ເພິ່ນກະເຮັດຊາມເພິ່ນເຮັດໄດ້ແຫຼະ ພໍ່ແມ່ພີ່ນ້ອງ. ເອີ ເພິ່ນກະຍັງຍົກຍໍຂອງໜັກບໍ່ໄດ້ຢູ່ຊ່ວງນີ້. ເພິ່ນວ່າມາເບິ່ງເອື້ອຍແດງ ເອີ ເພິ່ນກຳລັງໄດ້ນ້ອງເນາະ ກໍເລີຍມາຢ້ຽມຢາມຖາມຂ່າວໃຫ້ພີ່ນ້ອງ ໃຫ້ກຳລັງໃຈເພິ່ນ. ບໍ່ມີອີ່ຫຍັງໃຫ້ກໍໃຫ້ແຕ່ໝາກແຕງ ເອີ ພໍໄດ້ໃຫ້ອ້າຍເພິ່ນກິນຊະ. ເອີ ແຕ່ວ່າບາງຢ່າງອ້າຍເພິ່ນຫາບໍ່ໄດ້ ຫາໄດ້ແຕ່ໃຫ້ເມຍ ກໍຍັງດີ ເຈົ້າຂອງກໍໄດ້ກິນໝາກແຕງແທນ. ອັນນັ້ນຕົ້ມນ້ຳກິນບໍ່? ຕົ້ມນ້ຳອາບ. ໂອ້ ເອົາ ຕ້ອງອາບນ້ຳຮ້ອນນີ້. ອາບນ້ຳຮ້ອນ. ໂອ້ ອາບນ້ຳອຸ່ນ ກິນນ້ຳຮ້ອນ ພໍ່ແມ່ພີ່ນ້ອງ. ຈົນເດືອນໜຶ່ງພຸ້ນແຫຼະເພິ່ນວ່າ ກິນເລື້ອຍໆ. ເອີຍ ເປັນແມ່ນີ້ລຳບາກອີ່ຫຼີ ພໍ່ແມ່ພີ່ນ້ອງ. ນີ້ບໍ່ ເພິ່ນວ່າແມ່ນີ້ລຳບາກ. ບາງຄົນບໍ່ຄິດເຫັນຫົວອົກຂອງແມ່ ຍາມພໍ່ແມ່ສັ່ງສອນ ເພື່ອຊິໄດ້ກິນແນວແຊບນຳໝູ່ນີ້ເກືອບເປັນເດືອນ. ຕ້ອງຄະລຳຄຳແຄບ ຄືບ່າວນົງວ່າແຫຼະຕອນນະ ຖືລູກໃນທ້ອງກໍ 7 8 9 ເດືອນ ມາຄະລຳແບບນີ້ອີກເກືອບເປັນເດືອນ ເພື່ອຊິໄດ້ກິນຂອງແນວແຊບໆ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກະບ່າວນົງກໍຊິໄດ້ອຳລາພາຈາກ ທັກທາຍຫຼານນ້ອຍກ່ອນ. ກິນແມ່ຂະໜົມ. ຊື່ຫຍັງ? ຊື່ຫຍັງ? ເຕັມບໍ່? ປີໜ້າເຂົ້າໂຮງຮຽນແລ້ວ ປີໜ້າເນາະ. ປີນີ້ຍັງນ້ອຍຢູ່. ປີໜ້າເຂົ້າໂຮງຮຽນບໍ່? ປະບໍ່ໂຮງຮຽນປີໜ້າ? ຄັນວ່າພາສາລາວເທິງນຳເພິ່ນ ເພິ່ນອາຍ. ເອົາ ພໍ່ແມ່ພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ. ບັນຍາກາດຫົວຄ່ຳຫົວແລງຕອນເຢັນໆເນາະ. ຂອບມົກຂອບໃຈ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງ. ມື້ນີ້ກະມາຢ້ຽມຢາມຖາມຂ່າວເອື້ອຍເພິ່ນຄືເກົ່ານັ້ນແຫຼະ. ມາສະແດງຄວາມຍິນດີທີ່ເພິ່ນໄດ້ລູກ ທີ່ເພິ່ນໄດ້ນ້ອງໃໝ່ເນາະ. ຖືວ່າກໍເປັນເອື້ອຍຂອງເອື້ອຍລອຍນັ້ນແຫຼະ ພໍ່ແມ່ພີ່ນ້ອງ. ຊິຖາມກ່ອນ ລືມເວົ້າເລື່ອງເອື້ອຍລອຍເລີຍ. ເຈົ້າເປັນເອື້ອຍເພິ່ນເນາະ? ໂດຍ. ເປັນເອື້ອຍເພິ່ນ. ມື້ນີ້ເພິ່ນສັກບ່າໝູ ມື້ນີ້. ໂອ້ ບໍ່ແມ່ນຕັ້ງເວົ້າ ມື້ນີ້ເພິ່ນສັກ ຂ້ອຍຈົນຢ້ານ ຂ້ອຍບໍ່ເຄີຍເຫັນ. ບໍ່ແມ່ນ ຂໍອະນຸຍາດບັດຄຳໃຫ້ພີ່ນ້ອງ ລາວວ່າເຂົ້າປ່າໄປຖ່າຍ ພໍດີບຸນເພັງພັດໄປນຳພໍດີ. ຄັນບຸນເພັງບໍ່ໄປນຳນັ້ນ ໂອ້ຍ ບໍ່ຢາກເວົ້າ. ເຫັນບໍ່ ຕົ້ນວິກມັນຊິເປັນຂຸມເນາະ ກໍເປັນຂຸມເລິກໆ ເພາະວ່າເຂົາຕ້ອງເອົານ້ຳເອົາໄວ້ ລາວພັດລົ້ມ ປຶບ ດີແຕ່ບໍ່ໄຫຼລົງຂຸມຫັ້ນນະ. ຂຸມນະກໍມີນ້ຳ. ມີນ້ຳ ບໍ່ມີ ນ້ຳບໍ່ຫຼາຍ ແຕ່ມັນບໍ່ລົງນະ ປະມານພຸ້ນ. ໂອ້ໂກຍ ຂ້ອຍເຮັດບໍ່ເປັນເລີຍ ຂ້ອຍໄດ້ແຕ່ຈັກຊິໂຈມ ຈັກຊິຫງາຍ ຈັກຊິຕະແຄງ. ອ້າຍເພິ່ນບອກ ຕະແຄງ ຕະແຄງ. ປາດ ແຕ່ຂ້ອຍຈົນຢ້ານ. ອ້າຍເກິ່ງກໍບໍ່ຢູ່ ເພິ່ນໄປກ່ຽວເຂົ້າ ເພິ່ນໄປກ່ຽວເຂົ້າ. ເຂົ້າເພິ່ນກໍຊິບໍ່ມີກິນແລ້ວ ເພິ່ນກໍເລີຍໄປຮັບກ່ຽວ. ເປັນແຕ່ລາວບໍ່? ເປັນແຕ່ລາວ ຫາກະເປັນ ຫາກະເປັນ. ໂອ້ ຫາກະເປັນຕອນສາວນີ້. ອໍ ຫາກະເປັນຕອນເປັນຜູ້ສາວນີ້ ພໍ່ແມ່ພີ່ນ້ອງ. ແລ້ວບັດນີ້ອາຍຸລາວກໍເລີ່ມຫຼາຍຂຶ້ນ. ຕອນມັນເປັນນີ້ ເຂົາວ່າຄັນຂາດຢານີ້ມັນກໍເປັນບໍ່? ມັນຂາດຢາເປັນ ມັນສັກຢາເລື້ອຍໆ ມັນບໍ່ໄດ້ເປັນ. ໂອ້ ກິນຢາ ຕ້ອງກິນຕະຫຼອດ. ກິນຕະຫຼອດ. ລາວພັດວ່າກິນແຕ່ຍາມວັນສິນ ໃກ້ຊິວັນສິນລະກິນ. ມັນຍາມວັນສິນ ກິນເລື້ອຍໆ ແຕ່ມັນອັນນັ້ນນະເດ້. ເປັນໝູອັນນັ້ນ ບ່າໝູເນາະ ບ່າໝູ. ຕ້ອງກິນຕະຫຼອດ. ໄດ້ຍິນເຂົາແນະນຳຢູ່ວ່າ ຕ້ອງກິນຕະຫຼອດເດີຢານີ້ ບໍ່ແມ່ນວ່າຊິກິນແຕ່ວັນສິນ. ກະວັນສິນນະ ຂໍອະນຸຍາດບາດຄຳ ອັນສະເພາະຄົນບ້ານະ ວັນສິນມັນຂຶ້ນ ແຕ່ອັນນີ້ມັນເປັນໂລກປະຈຳໂຕເນາະ. ຕ້ອງກິນເລື້ອຍໆ ຕ້ອງກິນເລື້ອຍໆ ລາວອັນຊິລະເລີຍຕົວນີ້. ກິນຕອນວັນສິນ ໂອ້ຍ ເກືອບຊິຮອດວັນສິນຈຶ່ງກິນ. ເຈັດມື້ ວັນສິນທີໜຶ່ງເຈັດມື້. ໂອ້ໂກຍ ບໍ່ໄຫວວ່າ ຂ້ອຍຢ້ານເລື່ອງຄົນບໍ່ເຄີຍເຫັນເນາະ. ບໍ່ແມ່ນຢ້ານເນາະພີ່ນ້ອງ ຫາເຮົາໄປຊ່ອຍ ເປັນອີ່ຫຍັງ ລົມຊັກຕໍ່ໜ້າເຮົາ ໂອ້ຍ ຕາຍ. ໄປອາບນ້ຳຮອກນ້ຳຫ້ວຍເດ້ ບໍ່ຕາຍບໍ່ຫັ້ນ ຄັນເປັນແບບນີ້ເນາະ. ໂດຍ. ແມ່ນເດ້ ແຕ່ວ່າດີແຕ່ລູກລາວໄປນຳ. ຄິດເບິ່ງ ລາວໄປພຸ້ນໄກປະມານພຸ້ນ ລູກລາວຮ້ອງ. ຂ້ອຍຄິດວ່າລູກລາວຫັ້ນຖືກງູຕອດ ແມງງອດຕອດ. ລາວຮ້ອງແຮງເດ້ບຸນເພັງ ອ້າວ ອ້າວ. ເປືອ ເປືອ ເປືອກໍບໍ່ຢູ່ ເປືອເຂົ້າໄປຫວາ ແລ່ນເຂົ້າໄປເບິ່ງ ເຫັນບຸນເພັງຢືນແຂງຢູ່ ຄິດວ່າງູ ຍ່າງໄປໜ້ອຍໜຶ່ງ ເຫັນແມ່ເພິ່ນໜ້າຂວ້ຳລົງ ຍຶດສັກແງກໆໆ ນ້ຳລາຍອອກ ໂອ້ຍ ອັນຕະລາຍເນາະ. ອັນຕະລາຍ. ຢ້ານລາວໄປອາບນ້ຳຜູ້ດຽວບໍ່? ອາບນ້ຳ ໄປຫາໜໍ່ໄມ້. ເອີ ໄປຫາໜໍ່ໄມ້ ແຖວຮອກແຖວຫ້ວຍ ໄປຜູ້ດຽວ ຫາຢູ່ຫາກິນບໍ່ ຫຼືໄປ ແຕ່ກີ້ຍັງວ່າຫາບນ້ຳແຮງໄກ ດຽວນີ້ໄຄແຕ່ວ່າສູບ ພໍ່ແມ່ພີ່ນ້ອງ. ກິນນ້ຳ ນ້ຳก๊ອກ. ເອີ ກິນນ້ຳ ບໍ່ຮູ້ວ່າກິນນ້ຳก๊ອກ ກິນນ້ຳຫ້ວຍນີ້ແຫຼະ. ໂອ້ຍ ອັນຕະລາຍ. ເອີ ພໍ່ແມ່ພີ່ນ້ອງ ຄືເປັນແຕ່ເອື້ອຍເພິ່ນ ເປັນແຕ່ເອື້ອຍລອຍ ພໍ່ແມ່ພີ່ນ້ອງ. ເອື້ອຍເພິ່ນ ເອື້ອຍແດງນີ້ກໍບໍ່ເປັນ ເອື້ອຍພອນວິໄລກໍບໍ່ເປັນ ບໍ່ເປັນເບິດເນາະ. ເປັນເບິດ ຜູ້ດຽວນີ້ແຫຼະ ເປັນລາວ ເປັນແຕ່ລາວຜູ້ດຽວເນາະ. ອັນນັ້ນກໍຫາກໍເປັນແຕ່ສາວນີ້ ຕອນສາວນັ້ນເປັນ ຕອນນ້ອຍໆນະບໍ່ໄດ້ເປັນດອກ ມາເປັນຕອນສາວ. ເອົ້າ ພໍ່ແມ່ພີ່ນ້ອງ ໄປວຽກຢູ່ໃສ ຈັ່ງວ່າ ຈັກວ່າ ຫຼືເປັນຍ້ອນມີແນວກັດແນວຕອດ ໝູໝາເປັດໄກ່ຂົບກໍບໍ່ຮູ້ແລ້ວ ໂລກອັນນີ້ ແລ້ວມັນມາຈາກຫຍັງກໍບໍ່ຮູ້ແຫຼະ ເພາະວ່າເພິ່ນ ແຕ່ວ່າຕອນນ້ອຍບໍ່ເປັນ ມາເປັນຕອນໃຫຍ່ນະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ກະອຳລາພາຈາກພຽງເທົ່ານີ້ເນາະ. ມື້ນີ້ກະມາຢ້ຽມຢາມເອື້ອຍແດງເພິ່ນ ພໍດີອ້າຍເພິ່ນກໍບໍ່ຢູ່ ແລ້ວກໍມາຖາມເລື່ອງເອື້ອຍລອຍນັ້ນແຫຼະ ວ່າເປັນໂລກນີ້ຕັ້ງແຕ່ໃດມາ. ເພິ່ນວ່າເປັນຕອນເປັນສາວ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍຖືວ່າບ່າວນົງກໍຕົກໃຈແຮງອີ່ຫຼີ ຄົນບໍ່ເຄີຍເຫັນ ບໍ່ເຄີຍເຫັນຄົນເປັນໂລກອັນນີ້ຕໍ່ໜ້າຈັກເທື່ອ. ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ ພໍ່ແມ່ພີ່ນ້ອງ ເມືອກັນເດີ.